ສະບາຍດີ, ຂ້າພະເຈົ້າ ທ້າວ ສີວັນ ສີບຸນເຮືອງ, ປັດຈຸບັນອາຍຸ 29 ປີ. ອາຊີບຫຼັກປັດຈຸບັນກໍຄືເປັນສິນລະປິນອິດສະຫຼະ, ກໍຄືຮັບແຕ້ມຮູບທົ່ວໄປ, ບໍ່ວ່າຈະເປັນພາບເໝືອນ, ພາບຕ່າງໆ, ພາບທິວທັດ, ພາບນຳວັດ ຫຼືວ່າພາບອັນໃດກໍຕາມທີ່ວ່າເປັນງານສິລະປະ, ເຮົາຈະຄ່ອນຂ້າງທີ່ຈະຮັບ. ແລ້ວກໍອີກງານໜຶ່ງກໍຄືເຮົາເປັນສະຕຣີດອາດ, ກໍຄືຮັບເພັ້ນຝາກຳແພງຜະໜັງຮ້ານອາຫານ ຫຼືວ່າຝາຜະໜັງວັດ, ຝາຜະໜັງຕ່າງໆ ທີ່ວ່າທຸກຄົນມາໃຫ້ບໍລິການ, ເຮົາກໍພ້ອມທີ່ຈະໄປໂຊຜົນງານໃຫ້ກັບເພິ່ນເຈົ້າ. ໃນປີ 2012 ກໍຄືຕອນທີ່ເຮົາຍັງນ້ອຍ, ກໍຄືກຳລັງຮຽນໜັງສືຢູ່ຖືກຊ່ວງປະມານ 16 ປີເນາະ, ກໍຮຽນຢູ່ ມ.ປາຍແຫຼະ. ແລ້ວມື້ໜຶ່ງເພິ່ນກໍໃຫ້ໄປຊ່ອຍວຽກ, ແລ້ວເຮົາບໍ່ໄດ້ລະວັງໂຕ, ກໍຄືຈັບເອົາເຫຼັກໄປໃກ້ກັບສາຍໄຟທີ່ຢູ່ແຄມທາງ, ກໍຄືສາຍໄຟແຮງສູງເນາະ, ມັນກໍເລີຍເກີດການຊັອດ. ຂ້າພະເຈົ້າຢູ່ເທິງຫຼັງຄາຊັ້ນ 3 ເລີຍ, ແລ້ວກໍໄປໂຮງໝໍ, ພໍ່ເພິ່ນພາໄປໂຮງໝໍ, ແລ້ວກໍສຸດທ້າຍໝໍເພິ່ນກໍບອກວ່າບໍ່ສາມາດທີ່ວ່າຈະຮັກສາແຂນໄດ້, ຈຳເປັນຕ້ອງໄດ້ຕັດອອກ, ເພາະວ່າຖ້າບໍ່ຕັດມັນຈະເປັນແຜທີ່ວ່າລຸກລາມ, ຖ້າມັນລຸກລາມໄປໄກກວ່ານີ້ກໍອາດຈະບໍ່ສາມາດຢື້ຊີວິດໄວ້ໄດ້ເຈົ້າ. ຊ່ວງຖືກຕັດແຂນໃໝ່ໆ ຮູ້ສຶກວ່າເປັນການສູນເສຍຄັ້ງໃຫຍ່ ຈົນກະທັ່ງຄິດວ່າ ຖ້າບໍ່ມີແຂນແລ້ວ ເຈົ້າຂອງຈະບໍ່ຢາກມີຊີວິດຢູ່ຕໍ່. ຊ່ວງແລກໆນີ້ຈະຍາກຕໍ່ການໃຊ້ຊີວິດຫຼາຍຢ່າງ ເພາະວ່າເຮົາຍັງປັບໂຕບໍ່ໄດ້. ໜຶ່ງຄືເຮົາເຄີຍມີແລ້ວເຮົາບໍ່ມີ ແລ້ວເຮົາມາປັບໂຕ ຍັງປັບໂຕບໍ່ໄດ້ ແລ້ວກະມັນຂຶ້ນຢູ່ກັບສະພາບຈິດໃຈເຮົານຳ. ຊ່ວງນັ້ນເຮົາຮູ້ສຶກວ່າເຮົາທໍ້, ເຮົາຊິເຮັດອີ່ຫຍັງ, ເຮົາຊິເຮັດຫຍັງໄດ້ ຫຼັງຈາກທີ່ເຮົາບໍ່ມີແຂນລະ, ເຮົາຊິໃຊ້ຊີວິດຕໍ່ຈັ່ງໃດ? ຊ່ວງແລກໆເນາະ ເຮົາທໍ້ຫຼາຍ, ກໍຄືທໍ້ກັບຊີວິດຫຼາຍ ແລ້ວເຮົາກໍບໍ່ຮູ້ວ່າເຮົາຊິເຮັດຫຍັງ, ຈົນກະທັ່ງຄິດຂ້າຕົວຕາຍສາມສີ່ເທື່ອ, ສີ່ຫ້າເທື່ອ. ແລ້ວມີຄອບຄົວທີ່ມາດຶງເຮົາໄວ້, ກໍຄືເພິ່ນມາດຶງໃຫ້ສະຕິເຮົາ, ກໍຄືດຶງໃຫ້ຄວາມອົບອຸ່ນ, ດຶງຈິດ, ດຶງສະມາທິ, ດຶງຈິດໃຈເຮົາກັບຄືນມາໄດ້. ແລ້ວມາຮູ້ສຶກໂຕວ່າ ໃນເມື່ອພໍ່ແມ່ເພິ່ນກໍຍັງຢາກໃຫ້ເຮົາຢູ່ຢູ່, ພໍ່ແມ່ກໍຍັງບໍ່ຢາກໃຫ້ເຮົາຕາຍ, ຖ້າເພິ່ນຢາກໃຫ້ເຮົາຕາຍ ເພິ່ນຄືຊິປ່ອຍເຮົາໄປລະ. ຫຼັງຈາກນັ້ນເຮົາກໍໃຊ້ເວລາຝຶກແຕ້ມ, ກໍຄືໃຊ້ເວລາການແຕ້ມນີ້ຂ້າເວລາໄປແຕ່ລະວັນ ເພື່ອບໍ່ໃຫ້ເຮົາຄິດຫຼາຍກ່ຽວກັບການໃຊ້ຊີວິດນະ, ເພື່ອບໍ່ໃຫ້ເຈົ້າຂອງຄິດສັ້ນກ່ຽວກັບການຂ້າຕົວຕາຍ. ເຮົາກໍຫັນມາແຕ້ມຮູບ, ໃຊ້ເວລາຂ້າໄປ, ບາງມື້ກໍແຕ້ມແຕ່ເຊົ້າຈົນຈຳຄ່ຳເລີຍ ເພື່ອມັນໃຫ້ລົບຄວາມຄິດຕົວນັ້ນ ໂດຍທີ່ເຮົາບໍ່ຮູ້ວ່າເຮົາມັກ. ແລ້ວກະເຮົາກະມາໃຊ້ຕີນຝຶກຂຽນ, ຝຶກແຕ້ມ, ແລກໆເຮົາບໍ່ໄດ້ຮູ້ວ່າງານສິລະປະແມ່ນຫຍັງຊ້ຳ, ບໍ່ຮູ້ເລີຍວ່າສິລະປະມັນຄືຫຍັງ. ເຮົາຮູ້ແຕ່ວ່າເຮົາແຕ້ມຫຼິ້ນແລ້ວເຮົາມ່ວນ, ເຮົາແຕ້ມຫຼິ້ນແລ້ວເຮົາມ່ວນ ແລ້ວເຮົາຜ່ອນຄາຍ. ຄ່ອຍໆຊຶມຊັບເຂົ້າໄປ ເທື່ອລະນ້ອຍ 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 ຈົນກະທັ່ງມາເຖິງຈຸດໆໜຶ່ງ ຈຶ່ງເຮົາມາຮູ້ສຶກໂຕວ່າ ເຮົາຢູ່ກັບສິ່ງນີ້ໄດ້ດົນທີ່ສຸດ. ໃຊ້ເວລາກັບການຝຶກແຕ້ມໄດ້ຫຼາຍຕໍ່ຫຼາຍປີ ແລ້ວກໍຫຼາຍຕໍ່ຫຼາຍຊົ່ວໂມງທີ່ເຮົານັ່ງກັບມັນໄດ້ຫັ້ນນະ. ແລ້ວຈຶ່ງມາຮູ້ຕົວວ່າ ເຮົາມັກທາງດ້ານນີ້ຕົວະ. ຄັນເຮົາຢູ່ກັບມັນໄດ້ ສະແດງວ່າເຮົາມັກທາງດ້ານນີ້. ເຮົາກໍເລີຍຫັນມາແຕ້ມເຕັມໂຕເລີຍ, ກໍຫັນມາຝຶກແຕ້ມ ແລ້ວກໍສຶກສາຂໍ້ມູນ. ອຸປະສັກໃນການຝຶກແຕ້ມນະ ມັນຄ່ອນຂ້າງຍາກກວ່າຄົນປົກກະຕິຫຼາຍເທົ່າ ຕັ້ງແຕ່ເລີ່ມຕົ້ນ. ເຮົາຈະມາທໍ້ຊ່ວງທີ່ວ່າເຮົາອີ່ມໂຕ ກໍຄືເຮົາເມື່ອຍກັບການສ້າງງານສິລະປະ. ແຕ່ມັນມີບາງຄັ້ງທີ່ເຮົາຮູ້ສຶກວ່າເຮົາທໍ້ຢູ່ ເພາະວ່າບາງຄັ້ງເຮົາຄາດຫວັງເກີນໄປ ແບບວ່າເຮົາເຫັນເພິ່ນແຕ້ມງາມ ແລ້ວເຮົາບໍ່ຄິດວ່າເຮົາບໍ່ມີມືຄືກັບເພິ່ນ. ເຮົາຄິດວ່າ ເຮົາແບບ ເຮົາສາມາດເຮັດໄດ້ ເຖິງວ່າເຮົາຊິໃຊ້ຕີນ ຊ່ວງແລກໆເຮົາຈະໃຊ້ຕີນຝຶກແຕ້ມກ່ອນເນາະ. ເຖິງຊ່ວງແລກໆເຮົາຈະໃຊ້ຕີນ ເຮົາກໍຄິດວ່າເຮົາເຮັດໄດ້ ແຕ່ສຸດທ້າຍເຮົາກໍເຮັດບໍ່ງາມຄືເພິ່ນ ແລ້ວເຮົາກໍທໍ້ຫຼາຍ ກໍຄື ຄິດວ່າຊິເລີກ ເພາະວ່າຊ່ວງນັ້ນແມ່ນໃຈຮ້າຍ ແມ່ນວ່າສາດຜົນງານເຈົ້າຂອງຖິ້ມເລີຍ ກໍຄື ມັນຄືຍາກແທ້ຫັ້ນນະ ແຕ່ໂດຍທີ່ເຮົາບໍ່ຄິດ ເຮົາບໍ່ໄດ້ມີມືຄືເພິ່ນ ເພາະວ່າເຮົາຄິດວ່າເຮົາສາມາດເຮັດໄດ້ແຫຼະ ເຮົາບໍ່ໄດ້ເອົາຄວາມພິການມາກີດກັ້ນວ່າ ເຮົາບໍ່ສາມາດສ້າງຜົນງານໄດ້ເດີ ເພາະວ່າເຮົາ ຕົວເຈົ້າຂອງເອງບໍ່ມີມື ຈັ່ງຊັ້ນຈັ່ງຊີ້ ເຮົາຈະບໍ່ມີຄວາມຄິດຕົວນີ້ ເຮົາຄິດວ່າ ເປັນຫຍັງເຮົາຄືເຮັດບໍ່ໄດ້. ຄວາມຄິດຕົວນັ້ນແມ່ນເຮົາໃຈຮ້າຍທີ່ວ່າເຮົາຄືສ້າງຜົນງານບໍ່ໄດ້ຄືເພິ່ນ. ຫຼັງຈາກທີ່ເຮົາຮູ້ສຶກວ່າເຮົາມັກລະ ເຮົາຈິງຈັງລະ ເຮົາກໍເຂົ້າໄປເບິ່ງນຳຢູທູບ ເຮົາໄປສຶກສາຂໍ້ມູນ ແລ້ວເຮົາໄປເຫັນອີກຜູ້ໜຶ່ງອີກທີ່ວ່າເພິ່ນເປັນຄວາມພິການ ຄ້າຍໆຄືກັບເຮົາ. ເພິ່ນຈະເປັນອາຈານໜຶ່ງທີ່ວ່າເຮົາບໍ່ຈື່ຊື່ເພິ່ນ ແຕ່ວ່າເພິ່ນພິການແຂນ ທັງແຂນ ແລະກະຂາເພິ່ນກໍມີໜ້ອຍໜຶ່ງ ແຕ່ເພິ່ນສາມາດໃຊ້ປາກຄາບຜູ້ກັນແຕ້ມຜົນງານ ສ້າງຜົນງານຂຶ້ນມາໄດ້ໂຄດຂອງໂຄດງົດງາມໃນຄວາມຄິດຂອງເຮົາຕອນນັ້ນເລີຍ. ເຮົາກໍເລີຍມີຄວາມຄິດ ເພິ່ນເຮັດໄດ້ ເຮົາກໍຕ້ອງເຮັດໄດ້ ກໍເລີຍສຶກສາຂໍ້ມູນ ເບິ່ງວິທີການແຕ້ມ ການຝຶກແຕ້ມນຳຢູທູບມາ ເພື່ອມາປັບໃຊ້ ແລ້ວກໍມາແຕ້ມໃຫ້ເຈົ້າຂອງໄດ້ພັດທະນາຝີມືຂຶ້ນ. ແລ້ວຫຼັງຈາກນັ້ນ ເຮົາກະມູຟອອນກັບຄືນມາໃໝ່ ກໍຄືເລີ່ມຕົ້ນໃໝ່ ກັບຄືນມາຝຶກໃໝ່ ເພາະວ່າເຮົາຄິດວ່າມັນບໍ່ເໜືອຄວາມພະຍາຍາມຂອງເຮົາ ເຮົາຕ້ອງເຮັດໄດ້. ຫຼັງຈາກກັບຄືນມາ ເຮົາກໍມາໃຊ້ເວລາຝຶກແຕ້ມມາເລື້ອຍໆເຖິງປັດຈຸບັນ. ຜົນງານໃດທີ່ວ່າມັນບໍ່ໄດ້ ເຮົາກໍພັກຜ່ອນກ່ອນ ແລ້ວເຮົາຈຶ່ງກັບມາເລີ່ມໃໝ່. ໂດຍ. ຊ່ວງແລກໆ ຊ່ວງຈຸດປະກາຍແຫ່ງຄວາມຫວັງຂອງເຮົາເລີຍ ກໍຄືເຮົາແຕ້ມທຳອິດແມ່ນເຮົາບໍ່ຮູ້ ເຮົາແຕ້ມໄປເຮັດຫຍັງ ເຮົາແຕ້ມໄປເພື່ອຫຍັງ ແລ້ວຜົນງານເຮົາຊິໄດ້ຂາຍບໍ່ ມີຄົນສົນໃຈບໍ່ ມີຄົນຊິມາຊື້ໄປບໍ່. ແຕ່ວ່າເຮົາຕັດສິນໃຈວ່າ ຄັນເຮົາຊິແຕ້ມປະໄວ້ກັບເຮືອນ ຊິມີຄົນເຫັນຢູ່ບໍ່ ແລ້ວຊິມີຄົນຮູ້ບໍ່ວ່າເຮົາມັກສິລະປະ. ກໍເລີຍຕັດສິນໃຈເອົາຮູບນັ້ນໄປໂພສລົງໂຊຊຽວ ຊ່ອງທາງຫຼັກໆແມ່ນເຟສບຸກ. ສ່ວນຫຼາຍແລ້ວ ເພິ່ນຈະເຂົ້າມາໃຫ້ກຳລັງໃຈ ເປັນການຊັບພອດໃຫ້ກັບເຮົາຫຼາຍ. ຫຼັກໆແມ່ນແຮງໃຈຂອງເຮົາແມ່ນມາຈາກການຊັບພອດຂອງຜູ້ຄົນໃນໂຊຊຽວຫຼາຍ, ມັນກໍເລີຍເຮັດໃຫ້ເຮົາມີກຳລັງໃຈ ມີແຮງໃຈສ້າງຜົນງານ ແລ້ວກໍຝຶກຜົນງານໃຫ້ເຈົ້າຂອງມີ ເອີ້ນວ່າມີສະກິວເພີ່ມຂຶ້ນມາເລື້ອຍໆ. ແລ້ວມີຜູ້ຍິງຜູ້ໜຶ່ງ ກໍຄືເອື້ອຍຜູ້ໜຶ່ງ ເພິ່ນເຫັນເຮົາມີຄວາມຕັ້ງໃຈ ເພິ່ນກໍເລີຍວ່າ ສົ່ງຮູບມາແຕ້ມ ລອງແຕ້ມຮູບໃຫ້ເອື້ອຍແດ່. ເຮົາກໍເລີຍສະເກັດໃຫ້ພາບໜຶ່ງ ເປັນພາບສໍດຳຂະໜາດ A4 ແລ້ວເພິ່ນຖືກໃຈ ເພິ່ນມາເອົາເງິນ ເພິ່ນມາ ແລ້ວເພິ່ນເອົາເງິນມາໃຫ້ເຮົາ 100,000 ກີບ. ກໍຄືຊ່ວງນັ້ນແມ່ນເຮົາດີໃຈແຮງ ເປັນຈຸດປະກາຍແຫ່ງຄວາມຫວັງເລີຍວ່າ ຢ່າງໜ້ອຍກໍມີຄົນສົນໃຈຜົນງານຂອງເຮົາເດ້ ເຮົາຕ້ອງຝຶກໃຫ້ມັນດີຂຶ້ນກວ່ານີ້. ຫຼັງຈາກທີ່ເຮົາໃຊ້ຕີນຝຶກມາໄດ້ 3-4 ປີ ເຮົາຮູ້ສຶກວ່າການໃຊ້ຕີນແຕ້ມນະ ມັນມີຂໍ້ຈຳກັດ ມັນມີຂໍ້ຈຳກັດກໍຄື ເຮົາຢາກສ້າງງານໃຫຍ່ ແລ້ວເຮົາຈະຂຶ້ນໄປແຕ້ມແບບຄ້າຍໆຄືເຟມໃຫຍ່ແຫຼະ ແລ້ວມັນຕ້ອງໃຊ້ຄວາມສູງເນາະ ເຮົາຈະປີນຂຶ້ນໄປແຕ້ມໂດຍທີ່ວ່າໃຊ້ຕີນ ຫຼືວ່າຂຶ້ນໄປແຕ້ມຮູບນະ ມັນຄ່ອນຂ້າງທີ່ຈະຍາກ ແລ້ວກະລຳບາກ ແລ້ວກະເປັນອຸປະສັກກັບເຮົາ. ກໍເລີຍວ່າການໃຊ້ຕີນແຕ້ມມັນມີຂໍ້ຈຳກັດ ກໍຄືແຕ້ມໄດ້ສະພາບພາບນ້ອຍ ແລ້ວກະພາບປະມານໜຶ່ງ. ເຮົາກໍເລີຍມີຄວາມຄິດວ່າ ເຮົາຢາກແຫກກົດຕົວນັ້ນ ເຮົາຢາກແຫກກອບຕົວນັ້ນ ເຮົາຈະເຮັດຈັ່ງໃດດີ? ເຮົາຈຶ່ງຈະສາມາດສ້າງຜົນງານທີ່ວ່າມັນໃຫຍ່ຂຶ້ນໄດ້. ກໍເລີຍມີຄວາມຄິດ ມີໄອເດຍ ກໍຄືວ່າ ເຮົາຕ້ອງຫາອີ່ຫຍັງມາຊ່ອຍເສີມ ກໍຄື ແລກໆແມ່ນເຮົາລອງເອົາສະກອດມາຄຽນແຂນເຈົ້າຂອງໃສ່ກັບສໍລອງເບິ່ງ ແລ້ວໄປຂຽນ ແລ້ວໄປຝຶກແຕ້ມ. ແລ້ວຕອນນັ້ນຮູ້ສຶກວ່າ ມັນຄືຍາກແທ້ ເພາະວ່າຕອນເຮົາຝຶກໃຊ້ຕີນມາດົນແລ້ວ ເຮົາຖະໜັດກັບການແຕ້ມໂດຍທີ່ໃຊ້ຕີນນະ ມັນຊຳນານຂຶ້ນມາໜ້ອຍໜຶ່ງລະ ແລ້ວເຮົາກໍເລີຍວ່າ ມັນຄືຍາກແທ້ກັບການໃຊ້ແຂນນີ້ ການຄອນໂທລຕ່າງໆ ມັນກະບໍ່ຄືອັນນັ້ນ ແຕ່ວ່າເຮົາກະບໍ່ທໍ້ເນາະ ກໍຄືມັນຕ້ອງໄດ້ແຫຼະ. ກໍຄືປັດຈຸບັນກໍເລີຍຫາເອົາຢາງຕີນລົດມາເຮັດເປັນອຸປະກອນເສີມ ກໍຄືມາຄຽນໃສ່ກັບແຂນ ແລ້ວເພື່ອໃຫ້ມັນໜີບກັບເປັນແປງບໍ ຫຼືວ່າເປັນສໍບໍ ເຮົາກໍເລີຍໃຊ້ອຸປະກອນມາເສີມ ໃສ່ກັບແຂນ ກໍຄືຄ້າຍໆເປັນປອກແຂນ ແລ້ວກໍມາໃສ່ກັບແຂນ ໃສ່ກັບແຂນເຮົາ ແລ້ວເຮົາກໍມາຝຶກແຕ້ມ ຝຶກໂດຍໃຊ້ເວລາການຝຶກແຕ້ມໃສ່ແຂນ ໃຊ້ເວລາຝຶກແຕ້ມ ຊ່ວງແລກໆແມ່ນ 2 ຫາ 3 ເດືອນ ຮູ້ສຶກວ່າ ເຮົາສາມາດເລີ່ມຄອນໂທລໄດ້ລະ ເລີ່ມຝຶກອີ່ຫຍັງຕ່າງໆໄດ້ຮຽບຮ້ອຍລະ. ຫຼັງຈາກນັ້ນເຮົາກະຝຶກມາເລື້ອຍໆ ແລ້ວມື້ໜຶ່ງເຮົາມີງານໃຫຍ່ເຂົ້າມາ ເຮົາກະບໍ່ຮູ້ວ່າເຮົາເຮັດໄດ້ບໍ່ ແຕ່ວ່າເຮົາຮັບປາກເພິ່ນວ່າເຮົາສາມາດເຮັດໄດ້ ກໍເລີຍຮັບງານສະຕຣີດອາດ ຕົວນັ້ນເປັນງານແລກ ແລ້ວກະປັດຈຸບັນນີ້ກະເພິ່ນພໍໃຈ ກໍເລີຍຄິດວ່າເຈົ້າຂອງເຮັດໄດ້ ເຮົາກໍເລີຍຝຶກໂດຍໃຊ້ແຂນມາໂດຍຕະຫຼອດຮອດປັດຈຸບັນ ແລະ ແຕ່ເຮົາກໍບໍ່ໄດ້ຖິ້ມການໃຊ້ຕີນ ເຮົາກໍໃຊ້ທັງສອງຢ່າງຄວບຄູ່ກັນໄປເລີຍ. ມັນມີຊ່ວງໜຶ່ງທີ່ວ່າເຮົາສ້າງຜົນງານອອກມາເລື້ອຍໆເນາະ ແລ້ວກໍມີຜູ້ໃຫຍ່ທີ່ວ່າເພິ່ນເຫັນຄຸນຄ່າກັບການສ້າງຜົນງານຫັ້ນນະ ເພິ່ນ ຫຼັກໆກໍຄືເພິ່ນໃຫ້ເຮົາຜົນງານໄປໂຊໃນ ຄືພາຍໃນປະເທດກ່ອນ ກໍຄືໂຄງການຂອງ XYZ ເນາະ ເພິ່ນເປີດ ເອີ້ນວ່າຮັບຜົນງານ ກໍຄືເປັນການໂຊຜົນງານພາຍໃນປະເທດ. ຫຼັງຈາກນັ້ນມີໂຄງການໜຶ່ງ ກໍຄືໂຄງການໄລ ໂຄງການຂອງ Maybank ກໍຄືທະນາຄານຢູ່ມາເລເຊຍ ເພິ່ນກໍໃຫ້ຄວາມສົນໃຈວ່າ ລາວມີຜົນງານ ລາວມີຝີມື ແລ້ວຊ່ວງນັ້ນແມ່ນເພິ່ນວ່າເພິ່ນນັ້ນມີກິດຈະກຳ ກໍຄືຈັດງານ ຄືຈັດງານອັນໂຊງານສິລະປະຢູ່ທີ່ Maybank ຢູ່ທີ່ກົວລາລັມເປີຂອງມາເລເຊຍ ຊຶ່ງຜູ້ເຂົ້າຮ່ວມຕອນນັ້ນມີຫ້າປະເທດ ໂດຍ ແລ້ວເພິ່ນບອກວ່າໃຫ້ຄັດເອົາຄົນທີ່ມີຜົນງານດີເດັ່ນຄົນໜຶ່ງ ເພື່ອເປັນຕົວແທນຂອງປະເທດລາວໄປໂຊຜົນງານຢູ່ກົວລາລັມເປີ ປະເທດມາເລເຊຍ ຊຶ່ງເຮົາກໍໄດ້ຖືກຄັດເລືອກໃນຊ່ວງນັ້ນ ຖືວ່າເປັນກຽດໃຫ້ກັບເຮົາຫຼາຍ. ໂດຍ ຜົນງານທີ່ຮູ້ສຶກວ່າພູມໃຈທີ່ສຸດກໍຄືຜົນງານທີ່ເຮົາໄດ້ເອົາໄປວາງສະແດງຢູ່ມາເລເຊຍ ເປັນຜົນງານແລກຂອງເຮົາທີ່ວ່າເພິ່ນໃຫ້ເຮົາສ້າງຜົນງານແລ້ວເອົາໄປໂຊຢູ່ນັ້ນ ຈຸດນັ້ນໄດ້. ແຕ່ວ່າປັດຈຸບັນຜົນງານນັ້ນກະທາງທະນາຄານ Maybank ເພິ່ນໄດ້ ເອີ້ນວ່າ ເອົາໄປເກັບສະສົມໄວ້ເປັນທີ່ລະລຶກສຳລັບເພິ່ນ ເພາະວ່າຮູ້ສຶກວ່າຜົນງານນັ້ນມັນເປັນຜົນງານແລກທີ່ເຮົານຳເອົາຜົນງານເຮົາອອກສູ່ເອເຊຍ ຫຼືວ່າອອກສູ່ສາກົນໄດ້ ເພາະວ່າມັນເປັນຄວາມຝັນຂອງເຮົາ ມັນເປັນຄວາມຝັນຂອງເຮົາຢູ່ແລ້ວ. ແລ້ວມື້ໜຶ່ງມີອັນ ເອີ້ນວ່າເພິ່ນໃຫ້ໂອກາດເຮົາຫັ້ນນະ ໄດ້ເອົາຜົນງານນັ້ນໄປໂຊ ເຮົາຮູ້ສຶກວ່າຜົນງານນັ້ນມັນມີຄຸນຄ່າທາງຈິດໃຈຕໍ່ກັບເຮົາຫຼາຍ ເພາະວ່າມັນຊັບພອດໃຫ້ເຮົາວ່າ ຢ່າງໜ້ອຍເຮົາຕ້ອງໄປຕໍ່ໄດ້ອີກ. ຜົນງານນັ້ນແມ່ນເຮົາຕື່ນເຕັ້ນ ແລ້ວກະໃຊ້ຄວາມຕັ້ງໃຈ ແລ້ວກະໃຊ້ຄວາມອົດທົນ ກໍຄືຊ່ວງນັ້ນແມ່ນນອນຄິດ 3 ວັນວ່າ ໄອເດຍທີ່ເພິ່ນໃຫ້ນີ້ ເຮົາຊິສ້າງຜົນງານຂຶ້ນມາຈັ່ງໃດດີ ເພື່ອໃຫ້ມັນຖືກໃຈເພິ່ນຫັ້ນນະ. ແຕ່ເຮົາກໍໄດ້ສ້າງອອກມາໄດ້ສຸດຄວາມສາມາດ ແລ້ວເຮົາໄດ້ສົ່ງຜົນງານຄ່າວໆໃຫ້ກັບເພິ່ນເບິ່ງ ເພິ່ນກໍຖືກໃຈຫຼາຍ. ເຮົາກໍຮູ້ສຶກດີໃຈ ແລ້ວກໍຕື່ນເຕັ້ນສຸດໆ ແລ້ວກໍເອົາຜົນງານໂຕນັ້ນ ກະກຽມຜົນງານໂຕນັ້ນເພື່ອໄປວາງສະແດງ. ແລ້ວເຮົາກໍໄດ້ເອົາຜົນງານອື່ນໆນຳທີ່ວ່າໄດ້ໄປໂຊ ເພື່ອປະກອບສ່ວນກັບພາບນັ້ນ. ແລ້ວກໍຊ່ວງນັ້ນແມ່ນດີໃຈ ແລ້ວກໍເຂົາເອີ້ນວ່າມັນຕື່ນເຕັ້ນຫັ້ນນະ ກໍເລີຍບໍ່ຮູ້ວ່າຊິບັນຍາຍຈັ່ງໃດໃຫ້ກັບທຸກຄົນໄດ້ຟັງ. ກໍຄືຊ່ວງຄວາມຝັນຂອງເຮົາເປັນຈິງໄດ້ກ້າວໜຶ່ງແລ້ວ ເຮົາສາມາດນຳຜົນງານເຮົາອອກໄປໂຊໄດ້ແລ້ວ ມັນກໍເຮັດໃຫ້ເຮົາມີໄຟກັບມາສ້າງຜົນງານຕໍ່ໄປເລື້ອຍໆໄດ້. ໂດຍ ຖ້າທຽບມາຈາກຈຸດເລີ່ມຕົ້ນ ເຮົາຮູ້ສຶກວ່າເຮົາມາໄກພໍສົມຄວນ. ຈາກທີ່ເຮົາບໍ່ຮູ້ເຮົາຊິເຮັດຫຍັງ, ຈາກທີ່ເຮົາບໍ່ຮູ້ເຮົາຊິເລີ່ມຕົ້ນໃໝ່ຈັ່ງໃດ, ເຮົາຊິໃຊ້ຊີວິດໄປໃນທາງໃດ, ຮອດປັດຈຸບັນນີ້ເຮົາກະມີຄອບຄົວ ຫຼືວ່າມີຢູ່ມີກິນເພາະງານສິລະປະ ແລ້ວກະໄດ້ເຮັດໃນສິ່ງທີ່ເຮົາມັກ ແລ້ວສາມາດສ້າງລາຍໄດ້ໃຫ້ກັບເຮົາພ້ອມ. ແຕ່ຖ້າທຽບໃສ່ກັບຄວາມຝັນແລ້ວ, ຄວາມຝັນເຮົາກໍຍັງອີກຍາວໄກ ເພາະວ່າເປົ້າທີ່ວ່າເຮົາຕັ້ງໄວ້ກໍຄື ເຮົາຈະໄປເອເຊຍ ຫຼືວ່າຜົນງານຂອງເຮົາ ເຮົາຢາກເອົາໄປໂຊໃຫ້ມັນໄກທີ່ສຸດ ກໍຄືຢາກໄປໃຫ້ມັນເຖິງລະດັບໂລກ. ແຕ່ວ່າເຮົາບໍ່ຮູ້ວ່າເຮົາຊິໄປໄດ້ຮອດໃສ, ແຕ່ວ່າເຮົາກໍພຽງຕັ້ງເປົ້າໄວ້ ແລ້ວເຮົາກໍຄ່ອຍໆເຮັດໄປເລື້ອຍໆ ເພື່ອມື້ໜຶ່ງເຮົາຄິດວ່າອາດຈະໄປເຖິງໄດ້. ຊີວິດຂອງເຮົາເຄີຍຕົກຕ່ຳ ກໍຄືບໍ່ແມ່ນວ່າຕົກຕ່ຳເນາະ ກໍຄືປະສົບບັນຫາ ຫຼືວ່າປະສົບບັນຫາຕ່າງໆເຂົ້າມາໃນຊີວິດ. ເຖິງວ່າໂຕເຮົາເອງນະປະສົບບັນຫາທີ່ວ່າຄ່ອນຂ້າງທີ່ຈະໜັກ, ແຕ່ວ່າທຸກຄົນກໍຕ້ອງມີບັນຫາທີ່ໜັກແຕກຕ່າງກັນອອກໄປ. ເຮົາຄິດວ່າທຸກຄົນມີຄວາມອົດທົນ ແລ້ວກໍ move on ກັບຄືນມາໄດ້, ສາມາດກັບຄືນມາເລີ່ມຕົ້ນໃໝ່ໄດ້, ເພາະວ່າໂຕເຮົາເອງກໍເຊັ່ນດຽວກັນ. ເລື່ອງລາວຂອງເຮົາ, ຄິດວ່າເລື່ອງລາວຂອງເຮົາເປັນການເລົ່າເລື່ອງລາວທີ່ເຮົາປະສົບບັນຫາຕ່າງໆ ແລ້ວເຮົາຝ່າຟັນຂຶ້ນມາໄດ້. ເຮົາສາມາດກ້າວຂ້າມຈຸດໆໜຶ່ງ ຫຼືວ່າກ້າວຂ້າມເສັ້ນໜຶ່ງທີ່ວ່າຈະຂ້າຕົວຕາຍ ແລະ ກັບຄືນມາໃຊ້ຊີວິດໃຫ້ມັນມີຄຸນຄ່າຂຶ້ນກວ່າເກົ່າ. ຫວັງວ່າທຸກຄົນນະຈະຟັງເລື່ອງລາວຂອງເຮົາ ແລ້ວເກັບມາປັບໃຊ້ກັບຊີວິດປະຈຳວັນເຈົ້າຂອງໃຫ້ມັນດີຂຶ້ນ ເຊັ່ນກັບດຽວກັບເຮົາໄດ້. ເພາະວ່າທຸກຄົນປະສົບບັນຫາຊີວິດແຕກຕ່າງກັນຢູ່ແລ້ວແຫຼະ, ແຕ່ບາງຄົນຕັດສິນໃຈທີ່ວ່າຈະຈົບຊີວິດເຈົ້າຂອງ. ເຮົາຄິດວ່າເລື່ອງລາວຂອງເຮົາອາດຈະຊ່ອຍກະຕຸ້ນໃຫ້ທຸກຄົນກັບຄືນມາສູ່ຊີວິດ ຫຼືວ່າກັບມາເລີ່ມຕົ້ນໃໝ່ ເພື່ອປະເຊີນກັບອະນາຄົດຕໍ່ໄປ. ໂດຍ. ເຮົາກະເປັນຄົນຄົນໜຶ່ງເນາະ ທີ່ບໍ່ໄດ້ເກັ່ງອີ່ຫຍັງພໍມາກມາຍ. ຄັນຊິທຽບໃສ່ກັບສິນລະປິນ, ຊິທຽບໃສ່ກັບບຸກຄົນທົ່ວໄປ, ເຮົາກະເປັນຄົນຄົນໜຶ່ງ, ແຕ່ເຮົາພິການ, ພຽງແຕ່ວ່າເຮົາພິການຊື່ໆ, ແລ້ວເຮົາສາມາດສ້າງຜົນງານໄດ້ຄືຄົນປົກກະຕິ. ເຮົາກະບໍ່ໄດ້ເກັ່ງ, ແຕ່ວ່າເຮົາມີຄວາມຕັ້ງໃຈ. ເຮົາຄິດວ່າທຸກຄົນມີຄວາມຕັ້ງໃຈໃນອາຊີບຂອງເຈົ້າຂອງ ແລະກະໃນສິ່ງທີ່ເຈົ້າຂອງມັກຢູ່ແລ້ວ. ເພາະສະນັ້ນ ເຮົາຄິດວ່າທຸກຄົນກະຕ້ອງມີເປົ້າໝາຍໃນຊີວິດ. ກະຢາກຝາກໃຫ້ທຸກຄົນສູ້ ແລະກະເຮັດເປົ້າໝາຍຂອງເຈົ້າຂອງໃຫ້ມັນດີທີ່ສຸດ.